ພໍ່ຢູ່ໃສ? ມື້ໃດຊິອັນອອກມາລາຍງານໂຕນະ? ອີກບໍ່ດົນຊິລາຍງານນະ. ໂທບອກແລ້ວ ເອີຍ ມາເບິ່ງຊ່ອຍກັນ. ອັນນີ້ໂທມາເລີຍ. ອ້າວ ເວົ້າຍັງບໍ່ທັນຂາດຄຳ. ຫວານໃຈໂທມາແລ້ວທຸກຄົນ. ຮັລໂຫຼ. ອ້າວ ດຽວ ດຽວ ດຽວ. ໂອເຄເນາະທຸກຄົນ ມື້ນີ້ບຸກມາຫາສາວເມຍເຖິງທີ່ເລີຍ ແຕ່ວ່າແປກຫູແປກຕາແດ່ເນາະ. ໂດຍ ສະບາຍດີເດີສາວເມຍເດີ. ໂດຍ ສະບາຍດີເດີ ໂດຍ ສະບາຍດີ. ວ່າເປັນຈັ່ງໃດມາຈັ່ງໃດບັດນີ້? ລູກເປັນໄຂ້. ບໍ່ສະບາຍ. ລູກເປັນໄຂ້. ແມ່ນ. ໂອ້ ເປັນໄຂ້ມາໄດ້ 2 ມື້ແລ້ວ. ມື້ຄືນນີ້ກໍກິນຢາແຫຼະ ກິນຢາປະມານສາມສີ່ເທື່ອ ແຕ່ມັນບໍ່ລົງຫັ້ນນະ. ກໍເລີຍຕັດສິນໃຈມາຫາໝໍມື້ເຊົ້ານີ້. ມາຕອນເຊົ້າ. ແມ່ນ ກໍເລີຍນອນຢູ່ນີ້ນະ. ເອີ ເບິ່ງແດ່ເພິ່ນນະທຸກຄົນ ຄືຊິເມື່ອຍແຮງເນາະ. ແມ່ນ ເພາະວ່າຕອນກາງຄືນກໍບໍ່ໄດ້ນອນເດ້ຊະ. ກາງຄືນກໍບໍ່ໄດ້ນອນແບບນີ້ຫັ້ນນະ. ແບບໄຂ້ອີ່ຫຍັງກໍລົດລົງຢູ່ບໍ່? ເປັນໄຂ້ ແລກໆມາເຮົາເອົາມາໃສ່ຢາແລ້ວກໍລົດລົງຢູ່ ແຕ່ພໍເບິດເພັດຢາແລ້ວກໍຂຶ້ນອີກແບບນີ້ຫັ້ນນະ. ວັດໄຂ້ມື້ກີ້ນີ້ຫາ 38.5 ເກືອບ 39. ຖືວ່າຍັງສູງຢູ່ເນາະ ໄຂ້ເນາະ. ແມ່ນໆ ກໍຖືວ່າຍັງສູງຢູ່ຫັ້ນນະ. ເມື່ອຍ ນີ້ນອນ. ນອນດົນລະບໍ່? ນອນໄດ້ປະມານ 30 ນາທີນີ້ແຫຼະ ຍັງ ຫາກະນອນນີ້ ຫາກະຊິໄດ້ນອນ. ກິນເຂົ້າຢູ່ບໍ່? ກິນເຂົ້າປະມານສອງສາມຄ່ຳ ກິນເຂົ້າບໍ່ແຊບ. ສະແດງວ່າໄຂ້ຍັງບໍ່ທັນເບິດເນາະ. ແມ່ນໆໆ ໄຂ້ຍັງທັນໄດ້ເບິດ. ສອງມາຄື ມື້ຄືນເພິ່ນບໍ່ໄດ້ນອນ ແມ່ກໍບໍ່ໄດ້ນອນ ລຳບາກເນາະ. ເອີ ເອົາເບິ່ງຄົນດຽວເນາະ ເພາະວ່າແມ່ໃນເຮືອນເພິ່ນກໍບໍ່ສະບາຍເດ້ ແມ່ກໍເປັນໄຂ້. ເປັນພ້ອມກັນເລີຍ. ເອີ ເປັນພ້ອມກັນເລີຍ ບໍ່ມີໃຜເບິ່ງຊ່ອຍ. ແລ້ວຂາດພໍ່. ພໍ່ຢູ່ໃສ? ມື້ໃດຊິອັນອອກມາລາຍງານໂຕນະ? ອີກບໍ່ດົນຊິລາຍງານນະ. ໂທບອກແລ້ວ ເອີຍ ມາເບິ່ງຊ່ອຍກັນ. ຄືເພິ່ນຮູ້ຮຽບຮ້ອຍແລ້ວບໍ່? ເອີ ເພິ່ນກໍຮູ້ແລ້ວ ແຕ່ເພິ່ນກໍສົ່ງກຳລັງໃຈມາໃຫ້ເບິ່ງແດ່ເດີ ເບິ່ງແດ່ເດີ ເພິ່ນກໍວ່ານັ້ນແຫຼະ. ໂຍກໍບອກວ່າ ໂອ້ຍ ກໍມາໄວໆນີ້ແຫຼະ ມາເບິ່ງຊ່ອຍກັນເດ້. ໂດຍ. ນີ້ແຫຼະເນາະ ມີຄູ່ທາງໄກ ບໍ່ຕ້ອງມີແລ້ວເນາະ. ແມ່ນໆ ມີຄູ່ທາງໄກ ມີຄູ່ທາງໄກກໍຢາກຍາກຢູ່ແຫຼະ. ແມ່ນໆ ແຕ່ກໍມີແຕ່ໂທຫາກັນ. ຄືຕອນແລງມື້ນີ້ນະ ນອນໂຮງບານບໍ່? ແມ່ນ ນອນຢູ່ນີ້ ເພາະວ່າເຮົາຊິຟັງເບິ່ງອາການກ່ອນ ອາການໄຂ້ຂອງລູກກ່ອນ. ອັນນີ້ໂທມາເລີຍ. ອ້າວ ເວົ້າຍັງບໍ່ທັນຂາດຄຳ. ຮັລໂຫຼ. ຫວານໃຈໂທມາແລ້ວທຸກຄົນ. ຮັລໂຫຼ. ອ້າວ ດຽວ ດຽວ ດຽວ. ຖ່າຍຄລິບຢູ່ ຖ່າຍຄລິບຢູ່ຕອນນີ້ ຖ່າຍຄລິບກ່ອນເດີ ໄດ້ໂທຫາໃໝ່. ເພິ່ນນັ້ນໂທມາຫາແລ້ວເວົ້າກີ້ນີ້. ໃຊ່ບໍ່ຄຸຍນຳເພິ່ນໃຫ້ FC ຟັງໄດ້ບໍ່ເນາະ ແບບຈັ່ງໃດບອກຄິດຮອດອີ່ຫຍັງກັນນະ ໃຫ້ກຳລັງໃຈກັນນະ. ເພິ່ນວ່າຊິຄິດຮອດແຕ່ລູກເພິ່ນດອກ ຄິດຮອດກໍຄິດຮອດ ເພິ່ນກໍຄິດຮອດ ເພິ່ນກໍເປັນຫ່ວງນະ ເພິ່ນໂທມາຕະຫຼອດ ຊຸມຄືອັນໃນມື້ວານນີ້ເນາະ. ເປັນໄຂ້ ແຕ່ເຮົາກໍບໍ່ເວົ້າອອກສື່ໃນໂຮງໝໍເນາະ ເພາະວ່າລູກເປັນໄຂ້ປຶບ ກໍພາໄປຫາໝໍ ສັກຢາປຶບ ກົ້ນຂີ້ລູກກໍໄຂ່ ກົ້ນຕູນ. ເອີ ແມ່ນ ບໍ່ຮູ້ວ່າເປັນຍ້ອນຫຍັງຫັ້ນນະ ຫຼືວ່າເພິ່ນສັກເປັ່ງນ້ຳຢາເຂົ້າໄວ້ບໍ່ ຢາມັນບໍ່ແລ່ນເນາະ. ເອີ ຫຼືວ່າເປັນນຳອັນ ອີ່ຫຍັງ ເປັນນຳເພິ່ນເຮັດໃຫ້ສີດໄວ້ ຫຼືວ່າສັກເຂົ້າເສັ້ນເນາະ. ນັ້ນແຫຼະ ຖືກເສັ້ນ. ມັນຊິມີສ່ວນແມ່ນບໍ່? ເອີ ແມ່ນໆ. ແລ້ວທີນີ້ນະ ມາຮອດເຮືອນປຶບ ເຫັນລູກລົງມາຈາກລົດຍ່າງບໍ່ໄດ້ຫັ້ນນະ. ເອົ້າ ມັນເປັນຫຍັງອັນນີ້ ເປັນຫຍັງ ຄິດອັນນີ້ກໍບໍ່ໄດ້ຄິດຫຍັງຫຼາຍ ກໍຄື ເອີຍ ຫົວຂວັນລູກ ຫຍອກລູກຫັ້ນນະ. ບັດພໍມາເບິ່ງ ມາເບິ່ງກົ້ນຫາ ມັນໃຫຍ່ປະມານສ່ຳໃດສ່ຳນີ້ແຫຼະ ປະມານສ່ຳນີ້. ໄຂ່ ແລ້ວກໍຕົ້ມນ້ຳຮ້ອນ ເອີ ຕົ້ມນ້ຳຮ້ອນຫົ່ມເອົາ. ເອີ ບໍ່ຄິດບໍ່ພໍ້ຊິວ່າເປັນອັນນີ້ ຫຼືວ່າໜ້າຊິເປັນອັນເພັບໄຂ້ໂຕທີ່ວ່າເປັນອັນມັນໂດນ ເຈັບວ່ານີ້ເນາະ. ແມ່ນໆ ເດັກນ້ອຍເນາະ ມັນມີການເຈັບ ມັນປວດເໝືອນກັນ. ອາດຈະຖືກຄິງໄຂ່ໄດ້ນະໂຕນີ້. ແມ່ນໆໆ ຍັງມີສ່ວນ ອາດ ຊິມີສ່ວນຢູ່. ໄດ້ນອນຢູ່ ກໍຈະວ່ານອນ ສາວເມຍ ນ້ອຍເນາະ ຄາເຕັງລູກ ກໍເລີຍວ່າ ໂອ້ຍ ເປັນຕົວລູກແມ່ ມື້ຄືນນີ້ກໍໄຂ້ໝົດຄືນ ໃຫ້ຢາກິນກໍບໍ່ເຊົາເລີຍ. ຂະໜາດໃສ່ຢານະ ໃສ່ຢາ ສັກຢາສອງເຂັມແລ້ວ ຍັງບໍ່ລົງ. ຈ້າ ນ້ຳຢານີ້ກໍໃສ່ສາມແລ້ວ ກໍຍັງບໍ່ລົງ. ຖືວ່າໄຂ້ສູງເຕີບເນາະ. ມື້ນີ້ນະ ເບິດຈຳນວນເງິນ ເປັນໄງ ເຂົ້າມາມື້ນີ້ ເບິດຢູ່ ຊິເຂົ້າ 2000 ແລ້ວ. ເຂົ້າ 2000 ແລ້ວ. ບໍ່ເຂົ້າ 2000 ເຂົ້າ 2000 ເຂົ້າ 2000 ລ້ານກວ່າແລ້ວ. ບໍ່ແມ່ນວ່າຊິເຂົ້າໄດ້ ເຂົ້າແລ້ວ ເຂົ້າ 2000 ແລ້ວ. ແພງບໍ່? ກໍຍອມຮັບວ່າມັນກໍບໍ່ວ່າບໍ່ແພງເນາະ ເພາະວ່າເພິ່ນກໍເບິ່ງລູກເຮົາດີເດ້ ເພິ່ນກໍຊິຄອຍຕິດຕາມ. ຢາດີ ບໍລິການດີ. ແມ່ນ ເຮົາກວດກໍມີຫຼາຍໆຢ່າງ ແບບເພິ່ນກວດໃຫ້ຫັ້ນນະ ມັນຈະມີຫຼາຍຫັ້ນນະ ເອົາງ່າຍໆຊະ ມີຫຼາຍອັນກວດ ແຕ່ເຮົາຊິບໍ່ໃຫ້ເບິ່ງ ຖ້າເບິ່ງມັນຊິຜິດອັນນັ້ນບໍ່ໄດ້ ແຕ່ວ່າຊິເບິ່ງຊື່ໆ ແຕ່ວ່າເຮົາກວດນີ້ ມີຈັກບ່ອນເນາະ ປະມານໜຶ່ງ ແບບກວດອັນເອໂກ ເອໂກນຳ ສອງ ແລ້ວກໍເຢດັງ ແລ້ວກໍເບິ່ງໃນປາກນີ້ ແລ້ວກໍດູດເລືອດອີ່ຫຍັງຫຼາຍ ເຂົາເຈົ້າໄປເບິ່ງຫັ້ນນະ ແລ້ວທີນີ້ເຂົາເຈົ້າວ່າເປັນໄຂ້ ໄຂ້ແຕ່ບໍ່ເປັນໄຂ້ອັນຮ້າຍແຮງຫັ້ນນະ ເປັນໄຂ້ແຄ່ອີ່ຫຍັງ ຈະມູກຕິດເຊື້ອອີ່ຫຍັງຫັ້ນແລ້ວ ອັກເສບ ເຮື້ອຮັງອີ່ຫຍັງຫັ້ນແລ້ວ ແຕ່ມັນບໍ່ຮ້າຍແຮງອີ່ຫຍັງ ໂດຍ ອີ່ຫຍັງຄືປົກກະຕິທຸກຢ່າງຫັ້ນນະ. ດຽວກໍເຊົາໄດ້ຊະ. ແມ່ນໆ ກໍຍັງບໍ່ຮູ້ວ່າມື້ໃດຊິໄດ້ອອກນະ. ມື້ອື່ນກໍໄດ້ອອກແລ້ວ ເຊົາແລ້ວ. ແມ່ນໆ ກໍສາທຸ ຂໍເປັນຈັ່ງຊັ້ນເນາະ. ນອນນຳກ່ອນ ແລງນີ້ກໍເຊົາແລ້ວ. ແມ່ນ ເພາະວ່າໜ້າຊິເມື່ອຍນຳ ບໍ່ໄດ້ນອນມື້ຄືນນີ້. ເດັກນ້ອຍເນາະ. ແມ່ນຢູ່ ເບິ່ງຈາກສີໜ້າສີຕາເພິ່ນກໍເມື່ອຍເດ້. ເມື່ອຍ ສີດບໍ່ ໜາວແອບໍ່ ຫຼືວ່າໃດ? ບອກວ່າຕື່ນມາຢາກກິນອັນອີ່ສັງ ຢາກກິນໝາກນັ້ນ ຢາກກິນໝາກນີ້ ຢາກກິນຂະໜົມ. ເພິ່ນຜູ້ນ້ອຍບໍ່? ຜູ້ນ້ອຍຢາກກິນຂະໜົມ ຂະໜົມ ແລ້ວໃຄແຕ່ຢູ່ໂຮງໝໍເນາະ ບໍລິເວນນີ້ຫັ້ນນະ ຄັນວ່າບໍ່ໄດ້ລົດຈົກອັນນີ້ຫັ້ນນະ ບໍ່ໄດ້ລົດຈົກອຸປະກອນນີ້ລະ ປ້າ ມືຮອດບ້ານໂຄກແລ້ວ. ເພິ່ນມີບ່ອນຫຼິ້ນບ່ອນຫຍັງໃຫ້ບໍ່? ແມ່ນ ມີສະຖານທີ່ ມັນກໍໂອເຄເນາະ. ແມ່ນໆ. ເຂົາເຈົ້າມີໃຫ້ບ່ອນເດັກນ້ອຍອີ່ຫຍັງຫັ້ນເດ້. ໂອ້ ກໍຖືວ່າຢູ່ນຳນີ້ກໍຖືວ່າໂອເຄຢູ່. ແມ່ນໆ ຖາມວ່າ ແພງບໍ່ ກໍແພງຢູ່. ກໍຄືວ່າຕາມຢາຕາມການບໍລິການເດ້. ແມ່ນ. ຕ້ອງໄດ້ແບບນີ້ແຫຼະ ຕ້ອງເບິ່ງແບບນີ້ເອົາ. ແມ່ນໆ ເພາະວ່າເພິ່ນກໍບໍລິການດີຫັ້ນນະ. ເພິ່ນດູແລເຮົາດີຊີ້ນະ. ແມ່ນ. ໂດຍ ຄືສະດວກສະບາຍເບິດທຸກຢ່າງເນາະ. ຫ້ອງກໍຫ້ອງແອອີກຢູ່. ໂອ້ ເພິ່ນໜາວພຸ້ນແຫຼະ ເພິ່ນໜາວ. ຫຼັງຈາກຫຼັງໆນີ້ຮ້ອນເດ້ ຮ້ອນ. ຮ້ອນ. ມາຕອນນີ້ໜາວ ໜາວຢູ່ ໜາວ ຍັງບໍ່ມີເງິນນີ້ນະ ແຕ່ວ່າໜ້າຊິໃຊ້ປະມານຊ່ຳນີ້ ມັນກໍຊິຢາຄືແບບ ບໍ່ ກໍຂີດໄວ້ນີ້ບໍ່? ຕົວເພິ່ນຂີດໄວ້ນີ້ນະ. ໂອ້ ເພື່ອລ້ຽງລູກ ເພື່ອຊິໃຫຍ່ ເພື່ອຊິສ້າງໄດ້ ເນາະ. ອັນນີ້ແຫຼະບັນຫານະ ເຫັນວ່າບາງຄົນນະບອກວ່າ ອ້າວ ອີ່ຫຍັງ ເພື່ອເຮົາຊິຫາຄົນທີ່ມາຖືກໃຈ ຫຼືວ່າເຂົາເຈົ້າອັນຮັບເຮົາໄດ້ເນາະ. ໂດຍ ຕະຫຼາດແບບນີ້ບໍ່ ຄືເຫັນໃນສະເໝີນີ້ ແມ່ນ ມີລູກ ຕ້ອງຫາຄົນທີ່ເຂົ້າມາຫາເຮົາ ກໍຕ້ອງຮັບເຮົາໄດ້ ໜຶ່ງມາມີພາລະ ສອງມາລູກມາເຈັບ ເຮົາເປັນກັນນັ້ນນີ້ແຫຼະ. ແມ່ນຢູ່. ໂດຍ ໂດຍ ແຕ່ວ່າຄົນທີ່ຄົບປັດຈຸບັນນີ້ເພິ່ນຮັບໄດ້ເບິດທຸກຢ່າງ. ແມ່ນ ເພິ່ນຮັບທຸກຢ່າງ ເພິ່ນບອກວ່າຮັບໄດ້ເບິດ ເພິ່ນວ່າ. ຕອນນີ້ກໍເລີຍວ່າ ອ້າວ ຈະຮັບແທ້ບໍ່ ຈະຮັບໄດ້ແທ້ບໍ່ ທີນີ້ເພິ່ນບອກວ່າ ໄດ້ ວ່າແບບນີ້ນະ ເພິ່ນໃຫ້ຄຳໝັ້ນວ່າ ໂອເຄ ໄດ້ ເພິ່ນວ່າ. ອີກຈັກມື້ຊິໄດ້ເຫັນໜ້າກັນນີ້? ປະມານເດືອນນີ້ແຫຼະ. ເດືອນນີ້. ເດືອນນີ້ ຢູ່ໃນເດືອນນີ້. ເພາະວ່າເພິ່ນກະຍັງບໍ່ບອກ ຊິເຊີໄພຣສ໌ສະເໝີນີ້ບໍ່ຈັກ. ປາດເຕີ ມາແບບເຊີໄພຣສ໌ເລີຍບໍ່? ໜ້າຊິເຊີໄພຣສ໌ ມາແບບເຊີໄພຣສ໌ເລີຍຫັ້ນນະ. ບາງທີຈະບອກວ່າເຊີໄພຣສ໌ ດຽວໂນສາວເມີຍເຂົາບໍ່ເອົາເຈົ້າແລ້ວ ມາເຊີໄພຣສ໌ເດີ ປ່ຽນໃຈແລ້ວ ເຈົ້າມີພາລະ ຂ້ອຍເຫັນລູກເຈົ້າເຂົ້າໂຮງໝໍ ຂ້ອຍປ່ຽນໃຈແລ້ວ. ບໍ່ລະວ່າເນາະ. ລູກເວົ້າບໍ່ໄດ້ເລີຍເນາະ. ໃນການມາແບບເພິ່ນຊິຢາກແບບມີເວົ້າຢູ່ບໍ່ ແບບວ່າຢາກມາຮ້ອງມາຂໍເລີຍຫັ້ນນະ ມາຮອບນີ້ນະ? ແມ່ນ. ຊິມາຂໍເລີຍບໍ່? ແມ່ນ. ເຈົ້າພ້ອມບໍ່ເຈົ້ານະ? ກໍພ້ອມແຫຼະເນາະ. ພ້ອມບໍ່? ໝັ້ນໃຈຕົວເອງແຫຼະ. ໝັ້ນໃຈ. ເຈົ້າຊິຕົວະເພິ່ນບໍ່ໄດ້ໃດ໋. ບໍ່ໄດ້ ບໍ່ຕົວະເລີຍເນາະ. ເຈົ້າຕົວະໝົດໄດ້ຊື່ສຽງເຈົ້າ. ເບິດຊື່ຍັງບໍ່ພໍມີສຽງອີກ. ໝົດຊື່ສຽງຢູ່ແລ້ວເຈົ້າ. ໂອ້ ກະໝັ້ນໃຈຢູ່ ເພາະວ່າເພິ່ນກະໃຫ້ຄຳໝັ້ນສັນຍາ ເພິ່ນກະຖາມວ່າ ແບບໃຫ້ໄປຖາມມື້ ຕາມມື້ ຕາມມື້ ຕາມຮີດຕາມວັນຈັ່ງຊີ້ບໍ່? ໂອ້ ຕາມຮີດຕາມຫຍັງແຫຼະເນາະ. ນັ້ນແຫຼະ ນັ້ນແຫຼະ ກໍເລີຍ ໂອ້ຍ ມາເບິ່ງກັນກ່ອນ ຈັ່ງໄປຫາມື້ຫາຍາມ ບໍ່ຍາກດອກເນາະ. ແມ່ນໆ ຮູ້ເລີຍສາຂາສິນສອດນະ ເພິ່ນຮູ້ແລ້ວບໍ່? ຄ່າສິນສອດນະ ບໍ່ມີຫຼາຍ ສາວເມຍເອົາບໍ່ຫຼາຍສິນສອດ. ເທົ່າໃດບໍ່ໄດ້ອາຈານ? ໄກ່ນ້ອຍໂຕໜຶ່ງ. ອຸ້ຍ ລາວໃຫ້ໄຂ່ຕົ້ມບໍ່? ລາວໃຫ້ໄຂ່ຕົ້ມບໍ່? ເອີ ລາວໃຫ້ໄຂ່ຕົ້ມ ເອົາຫຼາຍຫຍັງເພິ່ນບອກ. ຊິໄປຫາຊື້ຍາກຢູ່ເດ້ໄກ່ນ້ອຍນະ ບໍ່ໄດ້ເອົາໄກ່ນ້ອຍ. ເອົາໄກ່ນ້ອຍໄດ້ຫຍັງວະ ລາວບອກວ່າອີ່ຫຍັງ ເພິ່ນວ່າ ໂອ້ຍ ອັນ ຊິເວົ້າວ່າ ເອີຍ ຄ່າດອງ ຊິເວົ້າຕາມຕົວນີ້ ເຮົາກໍເວົ້າບໍ່ໄດ້ເນາະ. ຊິໄປເວົ້າວ່າ ເວົ້າຫຼາຍມັນກໍໂພດ ເຈົ້າກໍມີ ເຈົ້າກໍ ໂອ້ຍ ເຈົ້າກໍເປັນຜູ້ສາວມືສອງແຫຼະ ຊິມາເອົາແພງແທ້ຊີ້ເດ້. ເອີ ກໍຈະບອກເພິ່ນວ່າ ສາວມືສອງກໍເຈົ້າ ດຽວນີ້ ແຖມໜຶ່ງແລ້ວເນາະ. ດຽວນີ້ສາວມືສອງເລີຍ ຄ່າສິນສອດແພງ ຄຸ້ມເລີຍຈ້ະ. ແມ່ນບໍ່? ເອົາ ອອກມາກໍໄດ້ລູກບໍ່ຕ້ອງຜະລິດບໍ່? ອັນນັ້ນຄືວ່າດີໂອເຄທຸກຢ່າງ. ເອີ ຄືວ່າດີໂອເຄທຸກຢ່າງ. ຄັນເປັນແນວນັ້ນນະ ຢ້ານເພິ່ນຕິແລ້ວວ່າ ໂອ້ຍ ເຈົ້າເປັນສອງແນວໃດ ຄືຊິເອົາແພງແທ້ແບບນີ້ຫາ. ຄືວ່າຈັ່ງໃດກໍແລ້ວແຕ່ ເລື່ອງຄ່າດອງສຳຄັນ ສຳຄັນຢູ່ວ່າຍັງສູ້ຄົນບໍ່ໄດ້ດອກ. ໄປເຈີຄົນດີແລ້ວກໍຮີບຄວ້າໄວ້ຫັ້ນແຫຼະ. ບາງເທື່ອເຮົາອາດຊິ ເລື່ອງຄ່າດອງ ຄ່າດອງມັນກໍຊິບໍ່ໄດ້ສຳຄັນດອກເນາະ. ເຮົາຊິເວົ້າອອກມາບໍ່ໄດ້. ແມ່ນໆ ແລ້ວໃຫ້ມື້ມາຂໍເດີ ຊິຈັບມາໂລດ. ເອີ ແນ່ນອນເນາະ. ເອີ ຢ່າລືມຊວນແລ້ວພໍຕິ ລັກເອົາບໍ່ໄດ້ນະ. ຕູດແລ້ວເນາະ ສາຍຕູດເດ້. ນີ້ ທີ່ນີ້ນະ ຖ້າຢາກຮູ້ມື້ອີ່ຫຍັງ ມື້ຄ່າດົງຄ່າດອງນະ ໃຫ້ມື້ມາ. ອອກສື່ໄດ້ບໍ່ມື້ນັ້ນນະ? ຮະ? ອອກແລ້ວເນາະ ມື້ນັ້ນນະ ຖ່າຍຄລິບເຫັນໜ້າເຫັນຕາເລີຍເນາະ. ເອົ້າ ກໍເປີດເຜີຍ. ເອີ ເປີດເລີຍແລ້ວ. ເອີ ຢ້ານວ່າແບບງຽບໆ ເປັນຄວາມລັບບໍ່? ພຸ້ນນະ ບອກຊິເອົາຜົວທັນທີກໍຕ້ອງອະລັງການ. ເອີ ໃຫ້ FC ຫຼືວ່າພີ່ນ້ອງຮູ້ໄດ້ເນາະ. ແມ່ນໆ ເອີ ກໍໃຫ້ຮູ້ ໃຫ້ຮູ້. ບາງເທື່ອເຂົາກໍ ໂອ້ຍ ຊິເຈົ້ານີ້ໄປຫາຖາມຂ້ອຍ. ເອົ້າເນາະ ເຮົາກໍມີການຖາມແດ່ ເພາະວ່າ FC ເພິ່ນກໍຢາກຮູ້ໄດ໋. ເອີ ສາວເມຍຄົບຫາກັບໃຜ ປິດໃຈກັບໃຜແບບນີ້ຫັ້ນນະ. ບອກໄດ້ບໍ່ວ່າເພິ່ນເປັນຄົນລາວຫຼືຄົນໄທ? ຕົວນີ້ນະ. ເອີ ໂອ້ຍ ບໍ່ບອກດອກ ບໍ່ບອກດອກ. ສອງສັນຊາດວ່າຊັ້ນ. ລັບໄວ້ໃນໃຈ ເກັບໄວ້ໃນໃຈ. ເຈົ້າຢາກຮູ້ເປັນຫຍັງ ຂ້ອຍຍັງບໍ່ພາບອກ. ນີ້ມື້ນະ ມາຂໍ ມາຂໍ ເຈົ້າຮູ້ເອງ ເປັນຄົນຕ່າງຊາດ. ເອີ ຮູບຮ່າງໜ້າຕາແບບ ຖ້າຮູ້ແບບມື້ນັ້ນເລີຍ. ແມ່ນ ແຕ່ວ່າໜ້າຕານີ້ ຕົວນີ້ແຫຼະ. ຫຼໍ່ ວ່າຈະມັກກັນແລ້ວເນາະ. ແນວຂ່າວດີເດ້. ເອີ ພຸ້ນແລ້ວ ຈະພໍມັດໃຈສະເໝີຢູ່ແຫຼະສາທຸກຄົນ. ລາວໜ້າຊິມັດໃຫຍ່ ລາວໜ້າຊິມັດຢູ່ ຢູ່ຄົນລະໃຫຍ່. ມັດໃຫຍ່ອັນນັ້ນ ເອົ້າ ມັດຢູ່ຢູ່ເລີຍ ຄົນໂຕໃຫຍ່. ເອີ ໄປເລີຍ ແຊວຂ້ອຍເນາະ. ດີໃຈນຳເດ້ສະເນາະ ນີ້ໄປນຳກັນຕະຫຼອດຕະຫຼອດ ໄປແຕ່ຄົນດຽວ. ມີຜົວລືມໝູ່ລືມຄູ່ຈັກນີ້. ປ້າ ມີຜົວລືມ ບໍ່ລືມ ມີເນາະ. ຢ້ານໄປ ໂອ້ຍ ຫາຜົວ ຜົວບໍ່ໃຫ້ໄປວ່າ. ບໍ່ຍາກ ເຂົາບໍ່ໄປໄດ້ຕິ. ເອີ ຜົວບໍ່ໃຫ້ໄປວ່າ. ແລ້ວ ບໍ່ຮູ້ອະນາຄົດເນາະ ບາງເທື່ອເອົາແລ້ວເພິ່ນວ່າໃຫ້ໄປດຳນາຄືເກົ່າ ໄປຈັກເນາະ ໄປຄືເກົ່າຫັ້ນແຫຼະ ເຮັດຄືເກົ່າຫັ້ນແຫຼະ. ເອີ ເຮົາເຄີຍເຮັດແບບນີ້ ເຮັດຄືເກົ່າ ບໍ່ໄດ້ປະດອກ. ເບິ່ງໄປເນາະ ເພາະວ່າແຫຼະ ອະນາຄົດເຮົາມັນກໍມີການ ຕ້ອງມີການປ່ຽນແປງຢູ່ແລ້ວແຫຼະ. ແມ່ນ ເຮົາກໍຕ້ອງຫາຊ່ອຍກັນຄືເກົ່າຫັ້ນແຫຼະ ແມ່ນບໍ່ລະ? ກໍຕ້ອງຫາເງິນຫາຄຳຊ່ອຍກັນຄືເກົ່າ ຫາເງິນຄືເກົ່າ. ເຮົາເຄີຍຫາແບບນີ້ ເຮົາເຄີຍໄດ້ແບບນີ້ ກໍຫາແບບນີ້ ຊ່ອຍກັນຫາ ຊ່ອຍກັນສ້າງເນາະ. ຄືເຈົ້າເດ້ສະ ມາທາງໃດ? ເອີ ມາແຕ່ທາງໃດ? ເຮົາກໍຖາມຄືເຈົ້າແລ້ວວ່າມາແຕ່ບ້ານ. ມາແຕ່ບ້ານເດ້ເນາະ. ກໍດຽວມາແຕ່ຫາສາວໂສດ. ບໍ່ ຊ່ວງນີ້ງົດກ່ອນສາວໂສດນີ້. ຫາຍາກບໍ່? ເອີ ຕິດລູກຊ່ວງນີ້ກັນນະ. ໂອ້ ທຳມະດາ ນີ້ແຫຼະເບິ່ງເປັນຕົວຢ່າງເດີນີ້. ລູກຂ້ອຍເອງຫາກະເຊົາຫວ່າງສອງສາມມື້ນີ້. ອັນນັ້ນກໍເປັນໄຂ້ເນາະ ອາກາດມັນປ່ຽນຫັ້ນນະ. ເອີ ນີ້ເດັກນ້ອຍຮອດເດືອນ ຈະຮອດເດືອນມື້ນີ້ບໍ່? ແມ່ນ. ເອີ ມື້ນີ້ວັນທີ ທີ 4 ທີ 4 ຄົບເດືອນ ເດືອນມື້ນີ້ນະເພິ່ນນະ. ທຳມະດາ ອັນນີ້ເພິ່ນວ່າ ຕຽມແຕ່ໄປຫາໝໍ. ນະ ຕໍ່ໄປກໍບໍ່ທ່ຽວລະບັດນີ້ນະ. ແຕ່ອາກາດມັນປ່ຽນແປງ. ແຂງແຮງເຊົາໄວໆລະບັດນີ້. ເປັນໜານຳຊີບ ຂອບຕາຄືຊິດຳ ນອນ ເວີຍ ດຳທັງລູກແລ້ວ ແມ່ກໍຊິເລີ່ມດຳແລ້ວ. ເອົາໄປນອນເນາະ. ເອີ ອ້າຍ ນະທຸກຄົນ ຄັນວ່າມີຫຼາຍຄົນ ເອີ ປ່ຽນກັນນະ. ແມ່ນ ຍັງພໍໄດ້ປ່ຽນກັນນອນເນາະ. ປ່ຽນກັນໄປຢູ່. ນັ້ນແຫຼະ ມື້ຮູ້ມື້ແລງນີ້ ເຂົາເຈົ້າຊິໄດ້ນອນຫຼືບໍ່? ມື້ແລງ ບໍ່ໄດ້ໃຫ້ມານອນເປັນໝູ່ບໍ່ ມື້ແລງນີ້? ບໍ່ ນອນສອງຄົນກັບແມ່ລູກ. ເອີ ເອີ ເພາະວ່າຊິອາໄສນີ້ແຫຼະ ຄົນໃກ້ນີ້ແຫຼະ. ຍັງດີແຕ່ວ່າຫ້ອງນີ້ຫຼາຍຄົນເນາະ ບໍ່ງຽບບໍ່ເຫງົາເນາະ. ແຕ່ວ່າເພິ່ນກໍມາຈອບເລື້ອຍຢູ່ເດ້. ແມ່ນ ເພິ່ນມາຈອບເລື້ອຍຢູ່ ແຕ່ໜ້າຊິມື້ ໜ້າຊິໄດ້ເມືອແລ້ວ ເຂົາເບິ່ງ. ຄີງເຢັນຂຶ້ນແລ້ວບໍ່ ຄີງເພິ່ນ? ຊິໜາວແລ້ວເນາະ. ຫ້ອງແອ ແອມັນເຢັນ. ແອກໍເຢັນເຈົ້າ. ອ່ະ ກໍມີແຕ່ວ່າເປັນກຳລັງໃຈໃຫ້ເນາະ. ອັນນີ້ກໍ ຂອບໃຈຫຼາຍໆເນາະ. ສູ້ໆຫັ້ນແຫຼະ ເຊົາໄວໆ ມື້ອື່ນກໍເລີຍເມືອແຫຼະ. ແມ່ນ. ເລື່ອງ ເຊົາແລ້ວເນາະ ພັກຟື້ນຊື່ໆເນາະ ບໍ່ໄດ້ນອນ. ພັກຜ່ອນ ເປັນໄຂ້ຫຍັງ ເພິ່ນຄືຊິເຊົາແລ້ວແຫຼະ. ເມື່ອຄືນນີ້ບໍ່ໄດ້ນອນເດ້. ແມ່ນຢູ່. ເອົາ ກໍໂອເຄເນາະ ທາງເຮົາກໍຊິໄດ້ຂໍໂຕກັບແລ້ວບັດນີ້ນະ ຄ່ຳແລ້ວເນາະ. ເຊົາໄວໆເນາະ. ໂດຍ ສະບາຍດີເດີ. ໂດຍ ສະບາຍ.